ເຄື່ອງບິນກຳລັງແລນດິງມາຈອດນີ້. ຈັກໜ່ອຍເຮົາກໍກັບຖ້ຽວ 9:50 ນີ້ເພິ່ນມາແຕ່ນະຄອນຫຼວງວຽງຈັນ. ທາງຄົນວຽງຈັນມາທາງປາກເຊກໍຊິກັບ. ຈະມີຂັ້ນໄດໝ່ອງຂຶ້ນລົງສອງທາງເນາະ, ສອງທາງກໍຄືທາງຫຼັງ. ຜູ້ໂດຍສານລົງແລ້ວເນາະ. ລົດໄປເອົາກະເປົາ. ຊ່ວງນີ້ເຮົາກະຄົນຈະຂຶ້ນຍົນຫຼາຍມາປາກເຊ ເພາະວ່າເສັ້ນທາງບາງບ່ອນທີ່ກຳລັງເຮັດ ບໍ່ແມ່ນວ່າມັນເປ່ເພແລ້ວ ເຂົາເຈົ້າກຳລັງເຮັດເນາະ ເຮັດ ແລ້ວກະມັນບໍ່ທັນແລ້ວ. ແຕ່ວ່າຢູ່ບ້ານເຮົາແບບວ່າຍາມຝົນເຂົາຍຸຕິໃນການເຮັດທາງ ເຮັດແຕ່ຍາມແລ້ງ ເພື່ອໝ່ອງທາງທີ່ເພິ່ນຫຼຸດໄປແລ້ວກະມັນເປ່ເພ ສະນັ້ນກໍເລີຍກຳ ຳບາກ ຄົນຈະໃຊ້ເຄື່ອງບິນ ຖ້າມາແບບອັນນັ້ນ ເຂົາຈະໃຊ້ເຄື່ອງບິນ ມັນຈະ ໜຶ່ງກໍປະຢັດເວລາ ສອງມາກໍເຊຟຮ່າງກາຍເນາະ. ຄືແຕ່ກ່ອນນັ່ງລົດນີ້ກະປະມານ 10 ຊົ່ວໂມງ ຫຼື 8 ຊົ່ວໂມງ ຈາກປາກເຊໄປນະຄອນຫຼວງວຽງຈັນ ປະມານ 8 ຊົ່ວໂມງ 10 ຊົ່ວໂມງ. ດຽວນີ້ບໍ່ໄດ້ເນາະ ດຽວນີ້ກະປະມານ ຄືທີ່ເຮົາມານີ້ກະ ຄືອາຈານລົງໄປເຊກອງກະ ແຕ່ກ່ອນມີແຕ່ 11 ຊົ່ວໂມງ ດຽວນີ້ຈະເປັນ 14 15 16 ຊົ່ວໂມງ. ສະນັ້ນການໃຊ້ເວລາກະເປັນການດີ ການບິນຂອງເຮົາກໍຈະໄດ້ອັນນັ້ນເນາະ. ອັນນີ້ກໍຄືເຂົາເຈົ້າມາເບິ່ງວ່າໜ້າຈະເຕັມລຳ ກໍຫຼາຍຄົນໃຊ້ບໍລິການ ເປັນນັກທ່ອງທ່ຽວ ຫຼື ຄົນພາຍໃນປະເທດ. ເຮົາຈະມາເບິ່ງຢູ່ໃນນີ້ ເຮົາຊິເມືອນະຄອນຫຼວງວຽງຈັນກະຄົນຫຼາຍ. ອັນນີ້ຄືແອບັດ 320 ເນາະ QV306. ບິນຈາກນະຄອນຫຼວງວຽງຈັນມາລົງປາກເຊ ບາດນີ້ຈາກປາກເຊຊິໄປນະຄອນຫຼວງວຽງຈັນ. ອັນນີ້ກໍຄືລົດທີ່ຂົນສຳພາລະຈາກປາກເຊໄປນະຄອນຫຼວງວຽງຈັນ. ທີນີ້ມັນກໍຈະມີສອງສາຍການບິນ ກໍຄືພາຍໃນປະເທດນັ້ນແຫຼະ ກໍຄືລາວແອລາຍ ກັບໜຶ່ງຄືສາຍໂລຄອສ ກໍຄືລາວສະກາຍເວ ຈະເປັນເຄື່ອງບິນສີແດງ ແຕ່ວ່າລາວສະກາຍເວຈະເປັນເຄື່ອງບິນນ້ອຍ ເຄື່ອງບິນໃບພັດ ມາປະມານ 60 70 ທີ່ນັ່ງ ແລ້ວກະລາວແອລາຍຈະເປັນເຄື່ອງບິນໃບພັດເນາະ ATR 70 ນະ ກະມາທາງພີ້ ມັນຈະເລີ່ມໝົດ.